ສະບາຍດີ, ກັບເຂົ້າມາສູ່ Freedom Podcast ອີກຄັ້ງ. ນີ້ຄື EP ທີ 2 ຂອງ Branding Series ຊີຊັນ 1. ສຳລັບຊີຣີນີ້ມີຢູ່ 10 ເອພິໂສດ ແລະ ຕອນນີ້ຄືເອພິໂສດທີ 2. ສຳລັບເອພິໂສດທີ 2 ນີ້ ເຮົາຈະມາລົມ ຫຼືວ່າແລກປ່ຽນແຊປະສົບການກ່ຽວກັບ Brand Identity. ທ່ານເຄີຍສັງເກດບໍ່? ບາງແບຣນພຽງແຕ່ເຫັນສີ ແລະ ຟອນ ກໍຮູ້ສຶກໄດ້ເລີຍວ່າແມ່ນແບຣນນັ້ນ. ນີ້ແຫຼະຄືພະລັງຂອງ Visual Brand Identity. ຫຼາຍໆຄົນຄິດວ່າ Branding ມີແຕ່ພຽງໂລໂກ້ເທົ່ານັ້ນ, ທີ່ຈິງແລ້ວມັນມີຫຼາຍກວ່າຫັ້ນ. Visual Identity ແມ່ນພາບລັກຂອງແບຣນທີ່ຄົນເຫັນແລ້ວຈື່ຈຳໄດ້. ສຳລັບມື້ນີ້ເຮົາຈະມາລົມກ່ຽວກັບສ່ວນປະກອບຂອງ Visual Identity. ມື້ນີ້ເຮົາຈະມາລົມຢູ່ສີ່ສ່ວນປະກອບ. ອັນທີໜຶ່ງ ໂລໂກ້. ໂລໂກ້ແມ່ນສັນຍະລັກຂອງແບຣນ. ສອງ Color ຫຼືວ່າສີ. ສຳລັບສີນີ້ກໍມີຄວາມສຳຄັນຫຼາຍ. ຫຼາຍໆແບຣນ ຫຼືວ່າຫຼາຍໆອົງກອນບໍລິສັດເນາະ ສື່ສານຮູບແບບຂອງສີບໍ່ມີຄວາມຊັດເຈນກ່ຽວກັບແບຣນຂອງເຂົາເຈົ້າ. ແລະ ຕົວຕໍ່ມາແມ່ນຟອນ. ສຳລັບຟອນນີ້ກໍມີຄວາມສຳຄັນຫຼາຍ. ຟອນສາມາດສ້າງ personality ໃຫ້ແບຣນໄດ້. ແລະ ອັນທີສີ່ ສຸດທ້າຍເນາະ ເຮົາຈະມາເວົ້າເລື່ອງສະໄຕຂອງຮູບ. ສະໄຕການຖ່າຍຮູບ ຫຼືວ່າການສ້າງຮູບພາບອອກມາ ສາມາດບົ່ງບອກພາບລັກຂອງແບຣນໄດ້. ບາງແບຣນຖ່າຍຮູບແບບມືດໆ ແບບ cinematic, ບາງແບຣນຖ່າຍແບບ clean minimal. ແລ້ວສະຫຼຸບແລ້ວວ່າເປັນຫຍັງ Visual Identity ຈຶ່ງມີຄວາມສຳຄັນ? ເພາະວ່າມັນເຮັດໃຫ້ຄົນຈື່ຈຳແບຣນຂອງເຮົາ. ຖ້າແບຣນບໍ່ມີ identity ທີ່ຊັດເຈນ, ຄົນ ຫຼືວ່າລູກຄ້າຈະບໍ່ຈື່ເຮົາ. ແຕ່ຖ້າເຮົາມີການໃຊ້ໂລໂກ້, ໃຊ້ສີ, ໃຊ້ຟອນ, ໃຊ້ຮູບພາບ, mood tone ທີ່ຊັດເຈນ, ບໍ່ວ່າໂພສນັ້ນໆຈະບໍ່ມີໂລໂກ້ຂອງແບຣນ, ຄົນກໍສາມາດຮູ້ສຶກໄດ້ທັນທີວ່ານັ້ນແມ່ນແບຣນຂອງເຮົາ. ສຸດທ້າຍນີ້, ຄົນອາດຈະລືມແຄບຊັນຂອງທ່ານ, ແຕ່ຄົນຈະຈື່ແບຣນຂອງທ່ານໄດ້. ແລະ ນັ້ນຄືພະລັງຂອງ Visual Identity. ເພາະ Branding ທີ່ດີບໍ່ພຽງແຕ່ຂາຍສິນຄ້າ, ແຕ່ Branding ທີ່ດີມັນກຳລັງສ້າງພາບຈຳໃຫ້ທ່ານ. ຂອບໃຈທຸກທ່ານທີ່ຟັງຈົນຈົບ ແລະ ນີ້ຄື Freedom Podcast. ສຳລັບເອພິໂສດຕໍ່ໄປ, ເຮົາຈະມາລົມກ່ຽວກັບ Brand Strategy ຫຼືວ່າກົນລະຍຸດຂອງແບຣນ. Freedom Podcast.